ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 23 ເມສາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ສະຫາຍ ທອງລຸນ ສີສຸລິດ ຕ້ອນຮັບຮອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນເອກ ຫງວຽນ ເຕີນເກືອງ ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນວັນທີ 22 ເມສານີ້ ທີ່ຫ້ອງຮັບແຂກຫ້ອງວ່າການສູນກາງພັກ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 22 ຫາວັນທີ 23 ເມສານີ້. ໃນໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງໃນການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ອ້າຍນ້ອງທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ຈາກນັ້ນ ສະຫາຍພົນເອກ ຫງວຽນ ເຕີນເກືອງ ໄດ້ກ່າວສະແດງຄວາມຂອບໃຈຕໍ່ສະຫາຍ ທອງລຸນ ສີສຸລິດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນດູດດື່ມ, ພ້ອມທັງໄດ້ລາຍງານກ່ຽວກັບຈຸດປະສົງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ກໍເພື່ອເປັນການປະກອບສ່ວນເພີ່ມທະວີສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງຊາດ, ສອງກອງທັບຫວຽດນາມ-ລາວ, ໂດຍສະເພາະແມ່ນການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ໃຫ້ນັບມື້ຫັນເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງ. ໃນໂອກາດນີ້ ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ຍັງໄດ້ລາຍງານຜົນສຳເລັດຂອງການເຄື່ອນໄຫວ ແລະ ການພົບປະແລກປ່ຽນບົດຮຽນຂົງເຂດວຽກງານຕ່າງໆ ຮ່ວມກັບກະຊວງປ້ອງກັນປະເທດລາວ ເປັນຕົ້ນແມ່ນຂົງເຂດວຽກງານພັກ, ວຽກງານການເມືອງ ທີ່ໄດ້ຮ່ວມກັນຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ພ້ອມກັນເອກະພາບຕໍ່ທິດທາງແຜນການຮ່ວມມືໃນຕໍ່ໜ້າຕື່ມອີກ. ຫົວໜ້າຄະນະໂຄສະນາອົບຮົມສູນກາງພັກ ຕ້ອນຮັບທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 22 ເມສານີ້ ທີ່ຄະນະໂຄສະນາອົບຮົມສູນກາງພັກ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ, ໂດຍມີຫົວໜ້າກົມ, ຮອງກົມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເຂົ້າຢ້ຽມຄຳນັບໃນຄັ້ງນີ້ ເພື່ອສະແດງຄວາມຍິນດີຊົມເຊີຍທ່ານ ຄຳພັນ ເຜີຍຍະວົງ ທີ່ໄດ້ຮັບຕຳແໜ່ງໃໝ່ເມື່ອບໍ່ດົນມານີ້. ພ້ອມນັ້ນ, ປີນີ້ກໍເປັນປີທີ່ສຳຄັນຂອງສອງປະເທດລາວ-ຈີນ, ເຊິ່ງເປັນປີສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ເພື່ອຮັດແໜ້ນສາຍພົວພັນຮ່ວມມືໃນຕໍ່ໜ້າ. ໃນໂອກາດນີ້, ທ່ານ ຄຳພັນ ເຜີຍຍະວົງ ໄດ້ກ່າວສະແດງການຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈນຳທ່ານນາງ ຟາງ ຫົງ ທີ່ໄດ້ມາອວຍພອນໃນຄັ້ງນີ້. ໃນໄລຍະຜ່ານມາ, ລາວ-ຈີນ ກໍຄືຄະນະໂຄສະນາອົບຮົມສູນກາງພັກ ໄດ້ມີການພົວພັນຮ່ວມມືອັນດີງາມໃນວຽກງານຕ່າງໆຕະຫຼອດໄລຍະຜ່ານມາ. ໃນຫວ່າງບໍ່ດົນມານີ້, ກໍໄດ້ຈັດກິດຈະກຳສາຍຮູບເງົາລາວ-ຈີນຢູ່ນະຄອນຫຼວງວຽງຈັນຂຶ້ນ ເພື່ອສະເຫຼີມສະຫຼອງປີສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ເຊິ່ງເຫັນວ່າມີບັນຍາກາດທີ່ດີ. ຄະນະໂຄສະນາອົບຮົມສູນກາງພັກຍັງໄດ້ແຈ້ງການກະກຽມຈັດກິດຈະກຳຮ່ວມກັບພາກສ່ວນທີ່ກ່ຽວຂ້ອງຕື່ມອີກ ກ່ຽວກັບການຈັດກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງວັນດັ່ງກ່າວໃນວັນທີ 24 ເມສານີ້ ໃຫ້ທ່ານທູດສາທາລະນະລັດປະຊາຊົນຈີນປະຈຳລາວໄດ້ຮັບຊາບ. ພ້ອມນັ້ນ ຈະໃຫ້ສື່ມວນຊົນພາກສ່ວນຕ່າງໆ ສືບຕໍ່ໂຄສະນາວຽກງານດັ່ງກ່າວໃຫ້ກວ້າງຂວາງເລິກເຊິ່ງຕື່ມອີກ, ພ້ອມຈະມີການຈັດສຳມະນາໃນຫົວຂໍ້ສຳຄັນຕ່າງໆ. ທ່ານ ຄຳພັນ ເຜີຍຍະວົງ ຍັງໄດ້ສະແດງຄວາມຂອບໃຈນຳທ່ານທູດພ້ອມຄະນະ ທີ່ຍາມໃດກໍໃຫ້ການຊ່ວຍເຫຼືອຄະນະໂຄສະນາອົບຮົມສູນກາງພັກຕະຫຼອດໄລຍະຜ່ານມາ, ຍິນດີໃຫ້ການພົວພັນຮ່ວມມືໃນວຽກງານຕ່າງໆໃນຕໍ່ໜ້າ, ໂດຍສະເພາະວຽກງານໂຄສະນາສື່ມວນຊົນໃຫ້ນັບມື້ສະໜິດແໜ້ນຂຶ້ນເປັນກ້າວໆ. ທ່ານນາງ ຟາງ ຮົງ ໄດ້ກ່າວສະແດງຄວາມຂອບໃຈນຳທ່ານ ຄຳພັນ ເຜີຍຍະວົງ ພ້ອມຄະນະທີ່ໃຫ້ກຽດຕ້ອນຮັບຢ່າງອົບອຸ່ນ, ພ້ອມຍິນດີສືບຕໍ່ໃຫ້ການພົວພັນຮ່ວມມືໃນວຽກງານຕ່າງໆໃນຕໍ່ໜ້າໃຫ້ແໜ້ນແຟ້ນຂຶ້ນເລື້ອຍໆ. ຮອງປະທານສູນກາງແນວລາວສ້າງຊາດ ຕ້ອນຮັບຮອງລັດຖະມົນຕີກະຊວງການຕ່າງປະເທດອິນໂດເນເຊຍ. ທ່ານ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອານິສ ມັນຕາ ຮອງລັດຖະມົນຕີກະຊວງການຕ່າງປະເທດອິນໂດເນເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 20 ເມສາຜ່ານມາ. ໃນໂອກາດນີ້, ທ່ານ ລາວເປົາຊົງ ນະວົງໄຊ ໄດ້ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ຄະນະທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການຮັດແໜ້ນການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອິນໂດເນເຊຍ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ, ໂດຍສະເພາະແມ່ນການຮ່ວມມືພົວພັນລະຫວ່າງສອງປະເທດ, ເປັນຕົ້ນແມ່ນການສ້າງຄວາມເຂົ້າອົກເຂົ້າໃຈກັນລະຫວ່າງຊຸມຊົນຢູ່ບັນດາປະເທດອາຊຽນ ທາງດ້ານຄວາມເຊື່ອຖື, ສາສະໜາ ແລະ ວັດທະນະທຳ ທີ່ເປັນເອກະລັກແຕກຕ່າງກັນ, ແຕ່ສາມາດຢູ່ຮ່ວມກັນໂດຍຄວາມພາກພູມໃຈ. ໃນນີ້ເພື່ອເປັນການຜັນຂະຫຍາຍເສົາຄ້ຳວັດທະນະທຳອາຊຽນ ແລະ ການແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ, ລວມທັງການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ. ພ້ອມດຽວກັນນີ້, ທ່ານ ອານິສ ມັດຕາ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ສະໜິດສະໜົມໃນຄັ້ງນີ້ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງອິນໂດເນເຊຍ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ. ພ້ອມນີ້ໄດ້ລາຍງານໂດຍຫຍໍ້ກ່ຽວກັບຈຸດປະສົງຂອງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃຫ້ທ່ານຮອງປະທານສູນກາງແນວລາວສ້າງຊາດໄດ້ຮັບຊາບຕື່ມອີກ. ຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຢ້ຽມຢາມສາທາລະນະລັດປະຊາຊົນຈີນ. ສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມສາທາລະນະລັດປະຊາຊົນຈີນ ໃນວັນທີ 20 ຫາວັນທີ 22 ເມສາ 2026 ເພື່ອແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຕໍ່ການນຳພັກລັດສາທາລະນະລັດປະຊາຊົນຈີນ. ໃນຕອນບ່າຍຂອງວັນທີ 21 ເມສານີ້, ສະຫາຍ ສະເຫຼີມໄຊ ກົມມະສິດ ພ້ອມດ້ວຍຄະນະໄດ້ເຂົ້າຢ້ຽມຄຳນັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ສະຫາຍ ສະເຫຼີມໄຊ ກົມມະສິດ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຈົດໝາຍທາງວາຈາ ທີ່ຂຽນດ້ວຍລາຍມືຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງສະຫາຍ ສີຈິ້ນຜິງ ເລຂາທິການໃຫຍ່, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ແລະ ບັນດາສະຫາຍການນຳພັກລັດຈີນ, ແຈ້ງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະແດງຄວາມຊົມເຊີຍຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 20 ໂດຍສະເພາະຜົນສຳເລັດກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ທີ່ໄດ້ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ໃນປາຍປີຜ່ານມາ, ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງ ທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນຄັ້ງທີ 4 ສະໄໝທີ 14 ໃນຕົ້ນເດືອນມີນາຜ່ານມາ ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນຈີນອ້າຍນ້ອງຍາດມາໄດ້. ພາຍໃຕ້ການນຳພາຂອງພັກຄອມມູນິດຈີນໃນການສ້າງສາພັດທະນາປະເທດຊາດ ກໍຄືການຫັນເປັນທັນສະໄໝຕາມແນວຄິດສີຈິ້ນຜິງວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກສະໄໝໃໝ່, ອັນໄດ້ເຮັດໃຫ້ບົດບາດ ແລະ ອິດທິພົນຂອງພັກລັດຈີນນັບມື້ນັບສູງເດັ່ນໃນເວທີພາກພື້ນ ແລະ ສາກົນ. ສະຫາຍຜູ້ຕາງໜ້າພິເສດໄດ້ຕີລາຄາສູງການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຈີນ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ ແລະ ຢູ່ໃນໄລຍະທີ່ດີທີ່ສຸດໃນປະຫວັດສາດ. ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ ແລະ ແຜນບຳລຸງສ້າງພະນັກງານລາວຈີນໃນໄລຍະປີ 2021 ຫາ 2025 ໄດ້ມີຜົນສຳເລັດເປັນຢ່າງດີ. ການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວຈີນ ຍາດໄດ້ໝາກຜົນຕົວຈິງມາສູ່ປະຊາຊົນສອງຊາດ. ປະກອບສ່ວນເຂົ້າໃນພາລະກິດສັນຕິພາບ, ມິດຕະພາບ, ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ໃນໂອກາດດັ່ງກ່າວ, ສະຫາຍຜູ້ຕາງໜ້າພິເສດໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງ ແລະ ມີປະສິດທິຜົນໃຫ້ປະຊາຊົນລາວຕະຫຼອດໄລຍະຜ່ານມາ ກໍຄືໃນປັດຈຸບັນ. ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສະຫາຍ ສະເຫຼີມໄຊ ກົມມະສິດ ທີ່ຖືກແຕ່ງຕັ້ງເປັນຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ນຳພາຄະນະໄປແຈ້ງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ອັນໄດ້ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນໃນລະດັບສູງຕໍ່ສາຍພົວພັນມິດຕະພາບທີ່ເປັນມູນເຊື້ອລາວຈີນ. ຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງທີ່ພັກລັດ ແລະ ປະຊາຊົນລາວຍາດມາໄດ້ໃນໄລຍະ 50 ປີທີ່ຜ່ານມາ, ໂດຍສະເພາະ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ ກໍຄືໃນໄລຍະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ. ເຊື່ອໝັ້ນວ່າພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນຜູ້ນຳໜ້ານັ້ນ, ປະຊາຊົນລາວບັນດາເຜົ່າຈະສືບຕໍ່ຍາດໄດ້ບັນດາຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ ໃນພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກປະຊາຊົນປະຕິວັດລາວ. ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ, ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດ ໄດ້ຝາກຄຳຢື້ຢາມຖາມຂ່າວອັນສະໜິດສະໜົມ ແລະ ການເຊື້ອເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄປຢ້ຽມຢາມສາທາລະນະລັດປະຊາຊົນຈີນຢ່າງເປັນທາງການ. ໃນວັນດຽວກັນ, ສະຫາຍ ສະເຫຼີມໄຊ ກົມມະສິດ ຍັງໄດ້ພົບປະກັບສະຫາຍ ຫວ່າງ ອີ ກຳມະການກົມການເມືອງສູນກາງພັກ, ລັດຖະມົນຕີການຕ່າງປະເທດ ສາທາລະນະລັດປະຊາຊົນຈີນ. ສອງຝ່າຍຕ່າງກໍໄດ້ສະແດງຄວາມປີຕິຊື່ນຊົມກັນແລະກັນຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດກອງປະຊຸມສະພາປຶກສາການເມືອງ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນ ຄັ້ງທີ 4 ສະໄໝທີ 14 ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນສອງຊາດຍາດມາໄດ້ໃນການສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງແຕ່ລະພັກ. ຕີລາຄາສູງຕໍ່ການພົວພັນຮ່ວມມືສອງພັກສອງລັດ ແລະ ປະຊາຊົນສອງຊາດລາວຈີນ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ. ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ, ແຜນແມ່ບົດຄູ່ຮ່ວມຊະຕາກຳລາວຈີນ ໄດ້ມີຜົນສຳເລັດເປັນຢ່າງດີ. ໂຄງການເສັ້ນທາງລົດໄຟລາວຈີນ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວຈີນ. ພ້ອມນັ້ນ, ສອງຝ່າຍຍັງໄດ້ແລກປ່ຽນຄວາມຄິດເຫັນກ່ຽວກັບບັນຫາພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນຕອນຄ່ຳຂອງວັນທີ 20 ເມສາ 2026 ຄະນະຍັງໄດ້ພົບປະ ແລະ ເຮັດວຽກກັບສະຫາຍ ລິວ ຮາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບການພົ້ນເດັ່ນຂ ຂອງແຕ່ລະພັກ, ແຕ່ລະປະເທດໃຫ້ກັນຊາບ. ພ້ອມກັນສັງເກດຕີລາຄາຄືນການພົວພັນຮ່ວມມືສອງຝ່າຍ, ການຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນໃນໄລຍະຜ່ານມາ, ປຶກສາຫາລືກ່ຽວກັບທິດທາງຮ່ວມມືໃນຕໍ່ໜ້າ ແລະ ຢືນຢັນຈະສືບຕໍ່ປະສານສົມທົບຢ່າງແໜ້ນແຟ້ນໃນການຊຸກຍູ້ເສີມຂະຫຍາຍສາຍພົວພັນລາວ-ຈີນ, ເຊິ່ງປີນີ້ເປັນປີມິດຕະພາບແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ, ຈີນ-ລາວ ຄົບຮອບ 65 ປີ. ສອງຝ່າຍຊີ້ນຳພາກສ່ວນກ່ຽວຂ້ອງກະກຽມບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃຫ້ເປັນຂະບວນຟົດຟື້ນ ແລະ ມີເນື້ອໃນຄົບຖ້ວນ. ນອກນັ້ນ, ຄະນະຜູ້ແທນຜູ້ຕາງໜ້າພິເສດພັກປະຊາຊົນປະຕິວັດລາວ ຍັງໄດ້ຢ້ຽມຢາມສະຖານທີ່ສຳຄັນທາງປະຫວັດສາດ ແລະ ວັດທະນະທຳຈຳນວນໜຶ່ງຢູ່ນະຄອນຫຼວງປັກກິ່ງ. ປຶກສາຫາລືຮັບຮອງປຶ້ມວັດຈະນານຸກົມພາສາລາວ. ກະຊວງສຶກສາທິການໄດ້ຈັດກອງປະຊຸມຮັບຮອງປຶ້ມວັດຈະນານຸກົມພາສາລາວຂຶ້ນໃນວັນທີ 22 ເມສານີ້ ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານ ຄຳພັນ ວິພາວັນ ທີ່ປຶກສາຄະນະຮັບຜິດຊອບໂຄງການຄົ້ນຄວ້າຮຽບຮຽງວັດຈະນານຸກົມພາສາລາວ, ອະດີດນາຍົກລັດຖະມົນຕີ, ມີອະດີດການນຳຄະນະກຳມະການຮັບຮອງ, ບັນດາຜູ້ຊ່ຽວຊານຄະນະທີ່ປຶກສາ, ຄະນະຮຽບຮຽງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ດາລາວອນ ກິດຕິພັນ ກ່າວວ່າ ພາສາແມ່ນເຄື່ອງມືສື່ສານ ແລະ ເປັນມໍລະດົກທາງປັນຍາທີ່ລ້ຳຄ່າຂອງຊາດ. ການສ້າງວັດຈະນານຸກົມຫົວນີ້ແມ່ນບາດກ້າວທີ່ສຳຄັນໃນການຮັກສາ, ພັດທະນາ ແລະ ເປັນບ່ອນອີງທີ່ເປັນເອກະພາບໃຫ້ການຄົ້ນຄວ້າຮ່ຳຮຽນຂອງຄົນຮຸ່ນຫຼັງ. ປຶ້ມເຫຼັ້ມນີ້ແມ່ນໝາກຜົນຂອງຄວາມມານະ, ອົດທົນ ແລະ ການທຸ່ມເທສະຕິປັນຍາຂອງຄະນະກຳມະການຮຽບຮຽງມາເປັນເວລາດົນນານ. ກອງປະຊຸມໃນຄັ້ງນີ້ຈຶ່ງມີຄວາມໝາຍສຳຄັນທີ່ສຸດ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮ່ວມກັນກວດກາ, ປັບປຸງ ແລະ ເອກະພາບກັນໃນດ້ານເນື້ອໃນ ໃຫ້ມີຄວາມຄົບຖ້ວນ, ຖືກຕ້ອງຕາມຫຼັກການ ແລະ ສາມາດນຳໄປຊົມໃຊ້ໄດ້ຢ່າງເປັນທາງການ. ວັດຈະນານຸກົມຫົວນີ້ບໍ່ແມ່ນພຽງແຕ່ການລວບລວມຄຳສັບເທົ່ານັ້ນ, ແຕ່ມັນແມ່ນການວາງຮາກຖານແຫ່ງປັນຍາ, ເປັນເຂັມທິດທາງການສຶກສາ ແລະ ວິທະຍາສາດຂອງສັງຄົມ, ເຊິ່ງມີຄວາມສຳຄັນໃນຫຼາຍມິຕິ ຄື ການເປັນເຄື່ອງມືສ້າງມາດຕະຖານໃຫ້ຊາດ, ວັດຈະນານຸກົມຊ່ວຍສ້າງຄວາມເປັນເອກະພາບໃນການຮ່ວມມືການນຳໃຊ້ພາສາໃນທົ່ວສັງຄົມ, ເຮັດໃຫ້ການສື່ສານພາກລັດ, ການຮ່າງກົດໝາຍ ແລະ ເອກະສານທາງການ, ລວມທັງການສື່ສານໃນສັງຄົມ ໃຫ້ມີຄວາມຊັດເຈນ, ຖືກຕ້ອງຕາມຫຼັກການດ້ານພາສາສາດ, ບໍ່ກໍ່ໃຫ້ເກີດຄວາມເຂົ້າໃຈຜິດ ແລະ ເປັນບ່ອນອີງທີ່ໜ້າເຊື່ອຖືໃນທຸກພາກສ່ວນ. ການປົກປັກຮັກສາ ແລະ ສືບທອດມໍລະດົກທາງວັດທະນະທຳ, ພາສາແມ່ນຮາກເຫງົ້າຂອງຊາດ. ການມີວັດຈະນານຸກົມທີ່ສົມບູນຈະກາຍເປັນຄັງສາງທີ່ຊ່ວຍປົກປັກຮັກສາອາລິຍະທຳ ແລະ ເກັບຮັກສາພູມປັນຍາ, ຮີດຄອງປະເພນີ ແລະ ວິວັດທະນາການຂອງຊາດທີ່ສັງສົມມາຫຼາຍເຊັ່ນຄົນ ໃຫ້ຄົງຢູ່ຢ່າງມີລະບົບສືບທອດໃຫ້ຄົນລາວຮຸ່ນຫຼັງຢ່າງສະຫງ່າງາມ. ເພື່ອເປັນການຢືນຢັນເຖິງເອກະລັກ ແລະ ຄວາມຮຸ່ງເຮືອງຂອງພາສາເຮົາ ໃນທ່າມກາງກະແສໂລກາພິວັດທີ່ຜັນແປຢ່າງວ່ອງໄວ, ການຍົກລະດັບຄຸນນະພາບການສຶກສາ ແລະ ວິທະຍາສາດ, ວັດຈະນານຸກົມແມ່ນພື້ນຖານຂອງການຮຽນຮູ້, ຊ່ວຍໃຫ້ຄູອາຈານ, ນັກຮຽນ, ນັກສຶກສາ, ນັກຄົ້ນຄວ້າ ແລະ ຄົນລາວທຸກຄົນສາມາດເຂົ້າເຖິງຄວາມໝາຍທີ່ຖືກຕ້ອງ, ຊ່ວຍຂະຫຍາຍຄັງຄຳສັບ ແລະ ສົ່ງເສີມການຄິດວິເຄາະຢ່າງມີເຫດຜົນ. ສັງຄົມມີວັດຈະນານຸກົມທີ່ດີ ຄືສັງຄົມທີ່ມີຮາກຖານການສຶກສາທີ່ເຂັ້ມແຂງ, ການເຊື່ອມໂຍງກັບສາກົນໃນຍຸກແຫ່ງການພັດທະນາວັດຈະນານຸກົມ ເປັນຂົວຕໍ່ທີ່ສຳຄັນໃນການຖ່າຍທອດຄວາມຮູ້ຈາກສາກົນມາເປັນພາສາເຮົາຢ່າງມີປະສິດທິພາບ, ອັນຈະເຮັດໃຫ້ພວກເຮົາສາມາດກຳແໜ້ນເອົາວິທະຍາສາດ ແລະ ເຕັກໂນໂລຊີໃໝ່ໆ ມາພັດທະນາປະເທດຊາດໄດ້ຢ່າງວ່ອງໄວ ແລະ ຖືກຕ້ອງ. ໃນເດືອນກໍລະກົດປີ 2022 ເປັນຕົ້ນມາ, ຜ່ານໄລຍະການຮີບໂຮມ, ຄັດເລືອກ, ປະມວນຄຳສັບ ແລະ ຮຽບຮຽງຂັ້ນບຸກຄົນ, ກວດຜ່ານໃນກຸ່ມກວດແກ້ຈາກຄະນະກວດແກ້ ແລະ ກວດພິເສດອັກສອນ ໄດ້ຜ່ານຂະບວນການປັບປຸງຄືນຫຼາຍລົບຫຼາຍຕ່າວ ເພື່ອໃຫ້ໄດ້ເນື້ອໃນທີ່ຖືກຕ້ອງຕາມຫຼັກການວິທະຍາສາດ ແລະ ແທດເໝາະກັບຍຸກສະໄໝ. ປັດຈຸບັນໄດ້ສຳເລັດການສ້າງຕົ້ນສະບັບປຶ້ມທີ່ສາມາດນຳມາຜ່ານຄະນະກຳມະການຮັບຮອງ ທີ່ມີເນື້ອໃນຫຼັກຈຳນວນ 1,200 ໜ້າ. ນອກນັ້ນກໍຍັງມີເອກະສານພາກຜະໜວກ, ພາກເພີ່ມເຕີມທີ່ສຳຄັນປະກອບຕື່ມອີກຈຳນວນໜຶ່ງ. ທ່ານນາງ ດາລາວອນ ກິດຕິພັນ ຍັງໄດ້ກ່າວເນັ້ນໃຫ້ຄະນະກຳມະການຊ່ວຍກວດແກ້ ຊ່ວຍກວດກາ ແລະ ພິຈາລະນາຄວາມຖືກຕ້ອງຂອງຄວາມໝາຍ, ການນຳໃຊ້ພາສາ ແລະ ອັກຂະລະວິທີ, ຄວາມທັນສະໄໝ ແລະ ຄວາມລວມ, ຄວາມງ່າຍໃນການເຂົ້າຫາ, ຄວາມເປັນເອກະພາບດ້ານການຂຽນ, ບໍລິບົດການນຳໃຊ້, ການຈັດລຽງ ແລະ ລະບົບຄົ້ນຫາ ແລະ ຂໍຮຽກຮ້ອງບັນດາຄະນະກຳມະການຮັບຮອງເນື້ອໃນ ແລະ ຜູ້ຊ່ຽວຊານທຸກທ່ານ ຈົ່ງໄດ້ຍົກສູງຄວາມຮັບຜິດຊອບທາງດ້ານວິຊາການ, ພ້ອມກັນປະກອບຄຳຄິດເຫັນຢ່າງກົງໄປກົງມາ, ເລິກເຊິ່ງ ແລະ ຮອບດ້ານ ເພື່ອຮັບປະກັນວ່າ ວັດຈະນານຸກົມເຫຼັ້ມນີ້ຈະກາຍເປັນມາດຕະຖານທີ່ຖືກຕ້ອງ, ຊັດເຈນ ແລະ ເປັນບ່ອນອີງທີ່ໜ້າເຊື່ອຖືທີ່ສຸດໃຫ້ວຽກງານທຸກຂະແໜງການໃນທົ່ວປະເທດ. ກອງປະຊຸມໃນຄັ້ງນີ້ຈະດຳເນີນເປັນເວລາ 3 ວັນ, ເລີ່ມແຕ່ວັນທີ 22 ຫາວັນທີ 24 ເມສາ 2026. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຫວຽດນາມສືບຕໍ່ປ່ຽນແປງໃຫ້ຈິນຕະນາການວຽກງານຊົນເຜົ່າ ແລະ ນະໂຍບາຍຊົນເຜົ່າ. ວິທະຍຸກະຈາຍສຽງຫວຽດນາມໄດ້ລາຍງານໃນວັນທີ 20 ເມສາຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ, ທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດຫວຽດນາມ ໄດ້ເຂົ້າຮ່ວມ ແລະ ເປັນປະທານການພົບປະຄະນະສະມາຊິກສະພາແຫ່ງຊາດຊຸດທີ 16 ທີ່ເປັນຊາວເຜົ່າສ່ວນຫຼາຍ. ທ່ານເລຂາທິການໃຫຍ່ ປະທານປະເທດຫວຽດນາມ ກ່າວຄຳເຫັນໃນການພົບປະວ່າ ສະເໜີໃຫ້ສືບຕໍ່ປ່ຽນແປງໃໝ່ຈິນຕະນາການກ່ຽວກັບວຽກງານຊົນເຜົ່າ ແລະ ນະໂຍບາຍຊົນເຜົ່າ ໂດຍພື້ນຖານຈຸດສຸມບໍ່ພຽງແຕ່ແມ່ນການໝູນຊ່ວຍເທົ່ານັ້ນ, ຫາກຍັງຕ້ອງຫັນໄປສູ່ການສ້າງເງື່ອນໄຂເພື່ອພັດທະນາ, ມອບໂອກາດເພື່ອໃຫ້ປະຊາຊົນບືນຕົວຂຶ້ນຢ່າງແຮງ. ເປົ້າໝາຍບໍ່ພຽງແຕ່ຢຸດຢູ່ການຫຼຸດຜ່ອນຄວາມທຸກຍາກເທົ່ານັ້ນ, ຫາກຍັງຕ້ອງຍົກສູງລາຍຮັບ, ປົວແປງຊີວິດການເປັນຢູ່ແບບຍືນຍົງ, ຮັດແຄບໄລຍະຫ່າງພັດທະນາ ແລະ ຮັບປະກັນຄວາມສະເໝີພາບຢ່າງແທ້ຈິງ. ທ່ານເລຂາທິການໃຫຍ່ ປະທານປະເທດຫວຽດນາມເນັ້ນໜັກວ່າ ຕ້ອງຍົກສູງຄຸນທາດລັກສະນະເປັນມືອາຊີບ ແລະ ຄວາມຮັບຜິດຊອບໃນການເຄື່ອນໄຫວ. ສະມາຊິກສະພາແຫ່ງຊາດຕ້ອງກ້າເວົ້າ, ກ້າສະເໜີ, ກ້າຮັບຜິດຊອບ ແລະ ແກ້ໄຂບັນດາບັນຫາທີ່ໄດ້ຮັບການສະເໜີໃຫ້ເຖິງກົກເຖິງປາຍ. ປະສິດທິຜົນການເຄື່ອນໄຫວບໍ່ພຽງແຕ່ສະແດງຢູ່ສະພາແຫ່ງຊາດເທົ່ານັ້ນ, ຫາກຍັງຕ້ອງວັດແທກດ້ວຍບັນດາການຫັນປ່ຽນລະອຽດໃນຊີວິດຂອງປະຊາຊົນ. ຂ້າພະເຈົ້າຈະສະເໜີໃຫ້ສະພາຊົນເຜົ່າຕ້ອງສືບຕໍ່ເສີມຂະຫຍາຍບົດບາດເສນາທິການຍຸດທະສາດ, ບໍ່ພຽງແຕ່ຢຸດຢູ່ການກວດກາຢັ້ງຢືນເທົ່ານັ້ນ, ຫາກຍັງຕ້ອງເປັນເຈົ້າການຄົ້ນຄວ້າ, ສະເໜີ, ນຳພານະໂຍບາຍ, ເພີ່ມທະວີການສຳຫຼວດຕົວຈິງ, ຄົ້ນຄວ້າຢ່າງທັນການ ແລະ ສະເໜີແກ້ໄຂບັນຫາຈຸດອຸດຕັນຂອງລະບົບລະບຽບການ, ໂດຍສະເພາະແມ່ນຢູ່ໃນຂອດຈັດຕັ້ງ, ເພື່ອໃຫ້ສະພາຊົນເຜົ່າກາຍເປັນຫົວຂໍ້ຕົວຈິງລະຫວ່າງພໍ່ແມ່ພີ່ນ້ອງຊົນເຜົ່າສ່ວນນ້ອຍກັບວິວັດທະນາການສ້າງນະໂຍບາຍຂອງສະພາແຫ່ງຊາດ. AI ຈະສົ່ງຜົນກະທົບຕໍ່ການຈ້າງງານໃນອັງກິດ. ຕາມຂ່າວຕ່າງປະເທດລາຍງານໃນວັນທີ 20 ເມສາຜ່ານມາ, ຜູ້ບໍລິຫານທຸລະກິດໃນອັງກິດຄາດວ່າ ປັນຍາປະດິດ AI ຈະສົ່ງຜົນກະທົບຕໍ່ການຈ້າງງານໂດຍລວມຫຼຸດລົງໃນທົດສະວັດຕໍ່ໄປ, ໂດຍສະເພາະຕຳແໜ່ງງານລະດັບເລີ່ມຕົ້ນ ມີທ່າອ່ຽງທີ່ຈະໄດ້ຮັບຜົນກະທົບຫຼາຍທີ່ສຸດ. ຜົນການສຳຫຼວດພົບວ່າ ປະມານເຄິ່ງໜຶ່ງຂອງຜູ້ບໍລິຫານມີຄວາມກັງວົນກ່ຽວກັບການສູນເສຍຕຳແໜ່ງງານສຸດທິທົ່ວເສດຖະກິດທັງໝົດ ເພີ່ມຂຶ້ນຈາກປະມານໜຶ່ງສ່ວນສາມເມື່ອທຽບກັບ 2 ປີກ່ອນ. ການສຳຫຼວດຍັງໄດ້ເຕືອນກ່ຽວກັບຄວາມ ວາມສ່ຽງຂອງວົງຈອນທີ່ໂຫດຮ້າຍ ຖ້າຫາກຜູ້ບໍລິຫານຮັບຮູ້ວ່າພະນັກງານຈະຖືກທົດແທນຢ່າງຫຼີກລ່ຽງບໍ່ໄດ້ ກໍຈະຍິ່ງຫຼຸດແຮງຈູງໃຈໃນການພັດທະນາທັກສະກຳລັງແຮງງານ. ກຸ່ມຊາວໜຸ່ມຖືກພິຈາລະນາວ່າຈະປະເຊີນກັບຄວາມສ່ຽງທີ່ໃຫຍ່ທີ່ສຸດ, ໂດຍອັດຕາສ່ວນຂອງຜູ້ບໍລິຫານທີ່ເຊື່ອວ່າ AI ຈະເພີ່ມຄວາມຕ້ອງການແຮງງານລະດັບເລີ່ມຕົ້ນຫຼຸດລົງພຽງ 15% ຈາກ 40% ເມື່ອທຽບກັບ 2 ປີກ່ອນ. ໃນຂະນະດຽວກັນ, ເກືອບ 40% ຄາດວ່າ AI ຈະຫຼຸດຄວາມຕ້ອງການສຳລັບກຸ່ມແຮງງານນີ້ເພີ່ມຂຶ້ນຈາກປະມານໜຶ່ງສ່ວນຫ້າ. ສະຖານະການດັ່ງກ່າວຍິ່ງກົດດັນບັນຫາການວ່າງງານໃນກຸ່ມໄວໜຸ່ມ, ເຊິ່ງໄດ້ກາຍເປັນບັນຫາຮີບດ່ວນສຳລັບທ່ານ ເຄຍ ສະຕາເມີ ນາຍົກລັດຖະມົນຕີອັງກິດ, ຫຼັງຈາກອັດຕາການວ່າງງານໃນກຸ່ມທີ່ມີອາຍຸ 16 ຫາ 24 ປີ ບັນລຸລະດັບສູງສຸດໃນຮອບທົດສະວັດ, ທ່າມກາງຄ່າໃຊ້ຈ່າຍໃນການຈ້າງງານທີ່ເພີ່ມຂຶ້ນ ແລະ ຜົນກະທົບຂອງເຕັກໂນໂລຊີຕໍ່ຂະແໜງການສຳນັກງານ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 20 ເມສາ 2026. ມວນອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງໃຕ້ພັດປົກຄຸມພາກໃຕ້ ແລະ ກະແສລົມຕາເວັນຕົກພັດປົກຄຸມພາກເໜືອ ລົງຫາພາກກາງ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ອາກາດຈະຮ້ອນອ້າວຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້, ໃຫ້ຫຼີກເວັ້ນກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດປະຈຳວັນທີ 23 ເມສາ ຫາວັນທີ 24 ເມສາ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມຢູ່ທີ່ 18 ຫາ 30 ອົງສາ, ຈະມີເຝື້ອປົກຫຸ້ມບາງສ່ວນ. ແຂວງຫົວພັນ, ອຸນຫະພູມຢູ່ທີ່ 24 ຫາ 30 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນຢູ່ທີ່ 40% ຂອງພາກ. ແຂວງຊຽງຂວາງ, ອຸນຫະພູມຢູ່ທີ່ 21 ຫາ 29 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນຢູ່ທີ່ 35%. ແຂວງອຸດົມໄຊ, ອຸນຫະພູມຢູ່ທີ່ 21 ອົງສາ ຫາ 33 ອົງສາ, ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ. ແຂວງບໍ່ແກ້ວ, ອຸນຫະພູມຢູ່ທີ່ 25 ຫາ 36 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15%. ແຂວງຫຼວງນ້ຳທາ, ອຸນຫະພູມຢູ່ທີ່ 20 ຫາ 34 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15%. ແຂວງຫຼວງພະບາງ, ອຸນຫະພູມຢູ່ທີ່ 25 ຫາ 37 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10% ຂອງພາກ. ແຂວງໄຊຍະບູລີ, ອຸນຫະພູມຢູ່ທີ່ 25 ຫາ 37 ອົງສາ, ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ. ນະຄອນຫຼວງວຽງຈັນ, ອຸນຫະພູມຢູ່ທີ່ 28 ຫາ 36 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ. ພາກກາງ, ແຂວງໄຊສົມບູນ, ອຸນຫະພູມຢູ່ທີ່ 20 ຫາ 31 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ. ແຂວງວຽງຈັນ, ອຸນຫະພູມຢູ່ທີ່ 26 ຫາ 35 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນ 15% ຂອງພາກ. ແຂວງບໍລິຄຳໄຊ, ອຸນຫະພູມຢູ່ທີ່ 25 ຫາ 34 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ຂອງຝົນຢູ່ທີ່ 15% ຂອງພາກ. ແຂວງຄຳມ່ວນ, ອຸນຫະພູມຢູ່ທີ່ 24 ຫາ 32 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10% ຂອງພາກ. ແຂວງສະຫວັນນະເຂດ, ອຸນຫະພູມຢູ່ທີ່ 28 ຫາ 35 ອົງສາ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20% ຂອງພາກ. ແຂວງຈຳປາສັກ ອຸນຫະພູມຢູ່ທີ່ 17 ຫາ 36 ອົງສາ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນ 10% ຂອງພາກ. ແຂວງສາລະວັນ ອຸນຫະພູມຢູ່ທີ່ 27 ຫາ 35 ອົງສາ, ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນ 10% ຂອງພາກ. ແຂວງເຊກອງ ອຸນຫະພູມຢູ່ທີ່ 25 ຫາ 34 ອົງສາ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນ 10% ຂອງພາກ. ແຂວງອັດຕະປື ອຸນຫະພູມຢູ່ທີ່ 27 ຫາ 35 ອົງສາ, ຈະມີເຝື້ອປົກຫຸ້ມເປັນສ່ວນໃຫຍ່. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ອ່ານ. ສະບາຍດີ.